ໄດ້ເວລາໄປເຮັດງານອີກແລ້ວ. ຊີວິດຄົນເຮັດງານກໍມີແຕ່ສ່ຳນີ້ແຫຼະເນາະທຸກຄົນເອີຍ, ນອນແລ້ວກໍຕື່ນໄປເຮັດງານຄືເກົ່າ. ຍັງບໍ່ທັນໄດ້ໄປເຮັດງານກໍເມື່ອຍແລ້ວຈ້າ ເພາະວ່າລົງຄັນໄດສີ່ຊັ້ນທຸກຄົນເອີຍ. ນີ້ກໍຄືບັນຍາກາດຕອນເຊົ້າເນາະ, ກ້ອງກໍມົວໆແດ່ທຸກຄົນເອີຍ. ທົນເບິ່ງໄປແດ່ເດີ. ບໍ່ວ່າຊິເລີກງານ ຫຼື ໄປເຮັດງານເນາະ, ເຮົາກໍຍ່າງໄປຄືເກົ່າ. ກໍມີຫຼາຍຄົນຖາມວ່າເປັນຫຍັງຄືບໍ່ນັ່ງວິນໄປ ນັ່ງລົດໄປຫັ້ນນະ. ທີ່ຈິງນັ້ນຖາມວ່າເຮົານັ່ງໄດ້ບໍ່ ກໍນັ່ງໄດ້ຢູ່ທຸກຄົນເອີຍ, ແຕ່ວ່າບັນຫາກໍຄືເລື່ອງເງິນ. ເວົ້າຕົງໆເນາະ, ຖ້າສົມມຸດວ່າເຮົາໄປນັ່ງວິນຮອບໜຶ່ງກໍ 20 ບາດແຫຼະທຸກຄົນ. ຖ້າເຮົານັ່ງທັງເດືອນນີ້ ໂອ້ໂຫ ເບິດຫຼາຍແນ່ນອນທຸກຄົນເອີຍ. ແລະເຮົາຊິເຫຼືອເງິນເກັບແບບໜ້ອຍທີ່ສຸດ ເພາະວ່າສະເພາະລາຍຈ່າຍບໍ່ໄດ້ນັ່ງລົດນີ້ກໍຖືວ່າຫຼາຍແລ້ວຈ້າ, ທັງຄ່າຫ້ອງ ຄ່າກິນ ຄ່າຂອງໃຊ້ອີກເນາະທຸກຄົນ. ບາງເດືອນກໍໂອນກັບບ້ານໃຫ້ພໍ່ໃຫ້ແມ່ອີກ ແລ້ວກໍແບ່ງໄວ້ເກັບອີກທຸກຄົນ. ບາງເດືອນກໍແທບຊິບໍ່ໄດ້ເກັບເລີຍ, ຖ້າເດືອນໃດໂອນກັບບ້ານກໍໜ້າຈະບໍ່ໄດ້ເກັບ. ເວລາຍ່າງກໍມີໝູ່ຍ່າງນຳ, ເມື່ອຍຢູ່ແຕ່ກໍພໍສູ້ໄດ້ເນາະທຸກຄົນ. ຖ້າໄດ້ຂຶ້ນລົດກໍດີເນາະ, ແຕ່ເຮົາເລືອກທີ່ຊິບໍ່ຂຶ້ນດີກວ່າ ເພາະວ່າອັນໃດປະຢັດໄດ້ກໍປະຢັດເນາະທຸກຄົນ.